ກັບເຂົ້າມາຕິດຕາມຊົມຂ່າວກັນຕໍ່ໄປ, ຕິດຕາມຊົມຂ່າວທ້ອງຖິ່ນຈາກບັນດາ ປກສ ແຂວງທົ່ວປະເທດ. ທ້າຍອາທິດທີ່ຜ່ານມານີ້, ກອງບັນຊາການ ປກສ ແຂວງບໍລິຄຳໄຊ ກັບກອງບັນຊາການທະຫານຊາຍແດນແຂວງຮ່າຕິງ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ເປີດກອງປະຊຸມສະຫຼຸບຖອດຖອນບົດຮຽນ ແລະ ມ້າງລາຍຄະດີ PT1461-LV. ກອງປະຊຸມດັ່ງກ່າວໄດ້ຈັດຂຶ້ນຢູ່ທີ່ຫ້ອງປະຊຸມຂອງກອງບັນຊາການທະຫານຊາຍແດນແຂວງຮ່າຕິງ ສາທາລະນະລັດສັງຄົມນິຍົມຫວຽດນາມ. ຝ່າຍລາວເປັນກຽດເຂົ້າຮ່ວມຂອງທ່ານນາງ ບຸນຍົງ ສີສຸວັນນະຄອນ ຮອງເຈົ້າແຂວງແຂວງບໍລິຄຳໄຊ, ມີທ່ານພັນເອກ ດຣ ທອງແດງ ຄຳພິທູນ ເລຂາຄະນະພັກ ຫົວໜ້າກອງບັນຊາການ ປກສ ແຂວງບໍລິຄຳໄຊ ພ້ອມດ້ວຍຄະນະ. ຝ່າຍສາທາລະນະລັດສັງຄົມນິຍົມຫວຽດນາມ ເປັນກຽດເຂົ້າຮ່ວມຂອງທ່ານພົນໂທ ຫວຽນ ຈົງຫາຍ ຫົວໜ້າທະຫານຊາຍແດນແຫ່ງຊາດ, ມີທ່ານພັນໂທ ຫວໍ ເທືອນຫາຍ ຫົວໜ້າກອງບັນຊາການທະຫານຊາຍແດນແຂວງຮ່າຕິງ ພ້ອມດ້ວຍຄະນະ. ໃນພິທີ, ທ່ານພັນເອກ ຫງວຽນ ເທືອນ ຮອງຫົວໜ້າທະຫານຊາຍແດນແຂວງຮ່າຕິງ ໄດ້ຂຶ້ນຜ່ານບົດລາຍງານໃນການມ້າງລາຍຄະດີສະເພາະຄັ້ງວັນທີ 10 ເດືອນ 3 2013 ເຈົ້າໜ້າທີ່ສອງຝ່າຍໄດ້ປະສານສົມທົບກັນມ້າງລາຍຄະດີ PC-1 ສາມາດຈັບຜູ້ຖືກຫາໄດ້ສາມຄົນ, ຍຶດຂອງກາງໄດ້ເປັນປະເພດຢາໄອສ໌ຈຳນວນສີ່ຖົງ, ນ້ຳໜັກ 4 ກິໂລກຣາມ, ລົດກະບະວີໂກ້ຈຳນວນໜຶ່ງຄັນ. ຄັ້ງວັນທີ 11 ເດືອນ 3 2013 ເຈົ້າໜ້າທີ່ສອງຝ່າຍໄດ້ປະສານສົມທົບກັນມ້າງລາຍຄະດີສະເພາະ PC-2 ສາມາດຈັບຜູ້ຖືກຫາໄດ້ສາມຄົນ, ຍຶດຂອງກາງເປັນປະເພດເຮໂຣອິນຈຳນວນສອງແທ່ງ, ລົດກະບະວີໂກ້ຈຳນວນໜຶ່ງຄັນ, ປືນສັ້ນຍີ່ຫໍ້ວີເຢັດຈຳນວນໜຶ່ງກະບອກ ແລະ ລູກກະສຸນຈຳນວນ 12 ລູກ. ຄັ້ງວັນທີ 13 ເດືອນ 12 2014 ເຈົ້າໜ້າທີ່ສອງຝ່າຍໄດ້ປະສານສົມທົບກັນມ້າງລາຍຄະດີ PT1461-LV ຈັບຜູ້ຖືກຫາໄດ້ຫົກຄົນ, ຍຶດຂອງກາງເປັນປະເພດເຮໂຣອິນໄດ້ຈຳນວນ 92 ແທ່ງ, ລົດກະບະວີໂກ້ຈຳນວນສອງຄັນ. ຈາກນັ້ນທີ່ປະຊຸມຍັງໄດ້ຈັດພິທີມອບໃບຍ້ອງຍໍຂັ້ນແຂວງ, ຂັ້ນກອງບັນຊາການໃຫ້ຜູ້ທີ່ມີຜົນງານໃນການປະກອບສ່ວນມ້າງລາຍຄະດີຢາເສບຕິດດັ່ງກ່າວຢ່າງສົມກຽດ.